ຄົງເຫຼືອຢູ່ປະມານ 3,100 ໂອນຄຳນວນມາປະມານນີ້ເດີ. ສະບາຍດີເດີ ສະບາຍດີທັງພີ່ນ້ອງຄົນໄທ ແລະ ຄົນລາວເນາະ. ມື້ນີ້ອຸ່ນກະຊິມາເຮັດຄລິບກ່ຽວກັບຄ່າໃຊ້ຈ່າຍ ຫຼືວ່າພາລະຂອງຄົນລາວທີ່ມາເຮັດງານຢູ່ປະເທດໄທເນາະ. ເງິນເດືອນເລີ່ມຕົ້ນ 12,000 ສ່ວນຫຼາຍຊິແມ່ນ 12,000 ເນາະ. ເຂົ້າໃໝ່ວ່າມີຄ່າໃຊ້ຈ່າຍຫຍັງເດີທຸກຄົນ. ເຖິງວ່າຕົວໜັງສືບໍ່ງາມ ກໍໃຫ້ທຸກຄົນພະຍາຍາມເຂົ້າໃຈເດີ ອຸ່ນຊິບອກ. ອັນນີ້ຄືສາຍສູ້ຊີວິດເນາະ ແບບເງິນເດືອນ 12,000 ນີ້ກິນປະຢັດອີ່ຫຼີຫຼໍເລີຍ. ມັນຊິເດືອນ ເງິນເດືອນ 12,000 ເນາະ ເຂົ້າມາປຶບ ຄ່າຫ້ອງນີ້ໃນກຸງເທບບໍ່ມີແລ້ວ 1,200 1,300 2,500 ຫາ 3,000 ເນາະ ຄ່າຫ້ອງໄດ໋ນີ້. ສອງມາ ຄ່າໄຟ ຄ່ານ້ຳ 500 ບາດ ອຸ່ນຕີວ່າ 500 ບາດ. ທຸກຄົນອາດເສຍໜ້ອຍເສຍຫຼາຍ ກະຈັກໄປບວກລົບກັນເອົາເນາະ ແຕ່ອຸ່ນເອົາສະເລ່ຍມາໃຫ້ເບິ່ງຊື່ໆເນາະ. ຄ່າກິນ ອຸ່ນຕີໄປມື້ລະ 100 ເນາະ. ອັນນີ້ຄືປະຢັດ ຫຼືວ່າທຸກຄົນສາມາດປະຢັດລົງກວ່ານີ້ບໍ່? ລອງຄິດເບິ່ງເນາະ. ອັນນີ້ອຸ່ນສະເລ່ຍວ່າວັນລະ 100 ເຊົ້າ ທ່ຽງ ແລງ ກະຖືກຢູ່ຄາບໜຶ່ງປະມານ 30 ບາດເນາະ 30 ກວ່າບາດນີ້. ແລ້ວກະຕໍ່ມາຄືເງິນຄ່າເດີນທາງເນາະ. ອັນນີ້ສຳລັບຄົນທີ່ບ່ອນເຮັດງານບໍ່ໄດ້ຢູ່ໃກ້ກັນເນາະ ທີ່ວ່າບໍ່ໄດ້ຍ່າງໄປ. ແຕ່ສຳລັບອຸ່ນນີ້ຊິມີຄ່ານ້ຳມັນລົດປະມານເດືອນ 600 ຂອງໃຊ້ສ່ວນຕົວເນາະ ເປັນແຟັບ ຢາສີຟັນ ຄຣີມທາຜິວ ຫຍັງປະມານນີ້ 400-500 ຫຼືວ່າຫຼາຍກວ່າຫັ້ນເນາະ. ສຳລັບຜູ້ຍິງອາດຊິຫຼາຍ ແຕ່ຜູ້ຊາຍອຸ່ນຄິດວ່າປະມານນີ້ເນາະ. ຄ່າເນັດ ຄ່າເນັດສຳຄັນເລີຍທຸກຄົນ ເພິ່ນຕ້ອງສື່ສານກັບພໍ່ກັບແມ່ ກັບອ້າຍນ້ອງ ກັບໝູ່ກັບປ້ອງ ແລ້ວກະການເຮັດງານເນາະ ຂາດບໍ່ໄດ້. ຕໍ່ມາຕໍ່ບັດເນາະ ຫຼືວ່າລາຍງານໂຕ. ສຳລັບຄົນທີ່ໄປຕໍ່ບັດເນາະ ກະຊິປະມານຢູ່ 15,000 ເນາະ. ສຳລັບຄົນທີ່ມີບັດແຮງງານ ຫຼື MOU ກະ 3 ເດືອນໄປເທື່ອໜຶ່ງ ອາດຊິຝາກເຂົາປະມານ 300 ຖ້າໄປເອງກະບໍ່ໄດ້ເສຍເນາະທຸກຄົນເນາະ. ຊິເຫຼືອປະມານນີ້ແຫຼະທຸກຄົນ ນີ້ ຄົງເຫຼືອຢູ່ປະມານ 3,100 ໂອນຄຳນວນມາປະມານນີ້ ຫຼືທຸກຄົນຊິຫຼາຍກວ່າຫັ້ນ ຫຼືໜ້ອຍກວ່າຫັ້ນເນາະ. ອັນນີ້ຄືສາຍສູ້ຊີວິດ ສາຍປະຢັດສຸດໆ ທຸກຄົນເອີຍ ເພື່ອໃຫ້ເຮົາມີເງິນເກັບເງິນ ກະຊິປະມານນີ້ແຫຼະທຸກຄົນ ເຫຼືອຢູ່ປະມານ 3,100 ນີ້ຄືກິນປະຢັດແຮງເລີຍນະທຸກຄົນ. ແຕ່ຖ້າສາຍແບບກິນພໍດີພໍງາມ ຫຼືວ່າສາຍແບບຕົ້ມແນ່ນອນ ຖ້າມີຕົ້ມມີຫຍັງເຂົ້າມາອີກ ມີສູບຢາກິນເຫຼົ້າ ກະອຸ່ນຄິດວ່າ 12,000 ນີ້ພໍໄດ້ແຕ່ກຸ້ມກິນ ຫຼືວ່າຕິດລົບສ່ຳໃດ ຖ້າເຮົາບໍ່ປະຢັດ. ຄືອຸ່ນນີ້ມີຄ່າລ້ຽງລູກ ຄ່ານົມລູກ ຄ່າເທີມອີກເດ້ທຸກຄົນ ບໍ່ໄດ້ບວກເຂົ້າ ແຕ່ບວກເຂົ້ານີ້